ເຢ້ໆ ເລີກງານແລ້ວ ໜຶ່ງມື້ກັບການໄປເຮັດງານຂອງເຮົາກໍຄືຖ້າແຕ່ມື້ເລີກງານນີ້ລະ. ສະບາຍດີຕອນແລງຂອງເຮົາກັບເອື້ອຍມື້ນີ້. ມື້ນີ້ເຮົາກໍມາຊື້ມາມ່າຢູ່ເຊເວັ່ນ ຊື້ສອງຫໍ່ເນາະ ແລ້ວເຮົາກໍຊື້ຂະໜົມ ແລ້ວເຮົາກໍພາກັນກັບບ້ານຢູ່ນີ້ລະ. ເຂົາເຈົ້າໜ້າຊິວຽນທຽນທຸກຄົນ ເພາະວ່າເຂົາເຈົ້າຕິດອີ່ຫຍັງໄວ້ ແບບວ່າເປີດໄຟໄວ້ຫຼາຍ ແບບວ່າມັນບໍ່ຄືປົກກະຕິຫັ້ນນະ. ແຕ່ເຮົາກໍບໍ່ໄດ້ວຽນນຳເຂົາດອກ ເພາະວ່າເຮັດງານເມື່ອຍກໍກັບຫ້ອງຊະ. ກັບມາຫ້ອງກໍມາຕົ້ມມາມ່າກິນເນາະມື້ນີ້ ແລ້ວກໍນັ່ງກິນຂະໜົມກ່ອນທີ່ເອື້ອຍຊື້ມາ ເປັນຂະໜົມແບບວ່າຂາໜອງໄກ່ເນາະ ກໍແຊບຢູ່ ແບບວ່າມັນອອກຄ້າຍໆຄືໝາລ່າຫັ້ນນະ. ມື້ນີ້ເປັນວັນອີ່ຫຍັງບໍ່ທຸກຄົນ ເພາະວ່າເຫັນລາຊະການເຂົາເຈົ້າຢຸດງານຫັ້ນນະ ແລ້ວມື້ນີ້ເຂົາເຈົ້າກໍວ່າວຽນທຽນນຳ ແຕ່ເຮົາກໍບໍ່ຮູ້ດອກວ່າວັນອີ່ຫຍັງ. ແຕ່ມື້ນີ້ນະ ເຮົາກໍຄືໄດ້ສອງແຮງນຳ ເພາະວ່າເປັນວັນຄັດຕະເລີດ ແຕ່ບໍ່ຮູ້ວ່າວັນອີ່ຫຍັງທີ່ວ່າເຂົາເຈົ້າວຽນທຽນຫັ້ນນະ. ໃຜຮູ້ກໍຄອມເມັນບອກແດ່ເດີ. ແລະມື້ນີ້ກໍຕົ້ມມາມ່າກິນໄປເລີຍສອງຫໍ່ຄົນດຽວ ເພາະວ່າມື້ນີ້ຫິວເຂົ້າ. ທີໜຶ່ງກໍວ່າຕົວເອງຊິກິນບໍ່ໝົດດອກ ທີ່ກິນໄປກິນມາລະໝົດຈ້ອຍ ກິນຄຳບັກໃຫຍ່ເລີຍ ຄືແຕ່ວ່າບໍ່ຫິວ. ກິນເຂົ້າກິນຫຍັງແລ້ວ ແລ້ວກໍຊິຕຽມໂຕໄປຫາອາບນ້ຳອາບໃນລະທຸກຄົນ ເພາະວ່າເຮັດງານເມື່ອຍກໍຕ້ອງຕຽມໂຕເຂົ້ານອນລະ. ບໍ່ວ່າໄດ້ເຂົ້ານອນດອກ ເບິ່ງໜັງຕໍ່. ເບິ່ງໜັງແຕ່ລະຄືນນະ ບໍ່ແມ່ນວ່າຕົວເອງເບິ່ງໜັງນະ ມີແຕ່ໜັງເບິ່ງຄືນ ເບິ່ງທຸກເລື່ອງນະ ບໍ່ເຄີຍຈົບ. ແລ້ວມື້ນີ້ກໍຂໍໂຕໄປກ່ອນເດີທຸກຄົນ ບາຍບາຍ ໄປຫາອາບນ້ຳອາບຫຍັງກ່ອນ.